ມັນບໍ່ໃຫ້ເວົ້າວ່າຊັ້ນເດ້ ມັນມັກແຕ່ນ້ອຍ ພໍ່ນັ້ນ. ເອົາ ກິນ ກິນນົມກິນນ້ຳນະ. ໂອ້ ຄັກເລີຍເນາະ ກຶກແລ້ວ. ວ່າ ມີແຮງຍາວ ເອີ ໂອເຄ ບໍ່ ມີແຮງຍາວ ມີແຮງຍາວ ພໍຢູ່ວ່າມັນ ຊ້ຳສັກຢາຫ້າເຂັມເນາະ. ເອີ. ໃນໃດ ບໍ່ໄດ້ເປັກເດ້. ມື້ວານນີ້ມີຄົນໂທມາຂໍເລກຢູ່ບໍ່? ເຂົາມາຂໍຢູ່. ບອກເຂົາໃນໃດມື້ວານນີ້ຮະ? ບອກເຂົາ ບັນຫາບັດມັນພາດມັນບໍ່ແລ້ວ ບອກເຂົາເລກໃຫ້ເຂົາ 882 ບອກ. ອ້າວ ມັນອອກ 994. 994. ໂດຍ. ພາດວ່ານີ້ເນາະ. ເອີ ບັດມັນພາດບັດຫຍັງ ບາງເທື່ອກໍມັນບໍ່ໄດ້ສ່ຽງ ບໍ່ໄດ້ ປ່າບໍ່ວານ. ເອີ ຄິດນັ້ນແລ້ວໄປເຮືອນດີສອງຄືນພຸ້ນ ຄືນວານນີ້ກໍໄປ ຄືນນີ້ກໍໄປ. ໂອ້ ບໍ່ແມ່ນເຂົາຊິວ່າເຈົ້າຂີ້ຕົວະແລ້ວບາດນີ້ຮະ. ໂອ້. ແຕ່ວ່າພໍ່ຍັງເວົ້າຢູ່ໃດ໋ ບອກເຂົາ ເຂົາໂທມາຕະກີ້ນະ ອັນນີ້ແມ່ນພໍ່ແມ່ນວ່າຮູ້ເລກກໍບໍ່ແມ່ນ ວ່າແບບວ່າຕະກີ້ນະພໍ່ຂາຍເລກເນາະ. ໂອ້ ຕອນພໍ່ອອກຈາກຄຸກລົງມາເພິ່ນລະຂາຍເລກ ແລ້ວກໍແຕ່ງບັນຫາ ໂອ້ ເພື່ອລໍ້ເຂົາໃຫ້ເຂົາຊື້ເລກນຳຫັ້ນນະ. ແລ້ວເອົາບັນຫາທາງພຸ້ນມາ ຄັນບໍ່ມີບັນຫາກໍເຂົາຈະບໍ່ຢາກຊື້ ເຂົາມີບັນຫາ ເຂົາບໍ່ເບິ່ງບັນຫາ ບໍ່ໄດ້ໄປເຫັນບັນຫາເຮົາເນາະ. ເອີ ເຂົາເຫັນບັນຫາ ກໍເລີຍແຕ່ງບັນຫາຂຶ້ນມາ. ບັນຫາຂາຍ 6-7 ປີແຕ່ເຂົາຢູ່ພຸ້ນ. ລໍ້ ໃຊ້ກ້ວຍສຸກ. ກ້ວຍສຸກພຸ້ນແລ້ວ ຍັງໄປເບິ່ງກ່ອນນະ. ບໍ່ ນັ່ງກ່ອນ ຜູ້ໃດຊິກິນກ້ວຍ. ເອົາກ້ວຍສຸກມາກ່ອນ ຂ້ອຍນີ້ຈະກິນ. ນັ່ງໆໆໆ ເຈົ້າ ບໍ່ສະລຸກຢູ່ຫັ້ນນະ. ສ່ຳດອກລີງພໍ່ກ້ວຍແທ້ເຈົ້ານີ້. ບ່ອນ ຂ້ອຍຖາມເຈົ້າຈົບຄລິບແລ້ວຂ້ອຍຊິກັບນີ້ນະ. ເອົາໄປ ເອົາກ້ວຍມາກິນໄປ. ຖາມດູແລ້ວ ຢາກຖາມຫຍັງກໍສູ່ແລ້ວແລ້ວ. ໂດຍ. ຖາມວ່າສູ່ຂວັນທີກໍວ່າສູ່ແລ້ວ ສູ່ຂວັນມ່ວນຂວັນຊື່ນ. ຂ້ອຍຢາກຟັງສູດຂວັນເດ້ນີ້ຫາ ເອົາດູ. ສູ່ຂວັນຫຍັງ ສູ່ຂວັນທີຫຼືບໍ່? ແມ່ນ. ອ້າວ. ເອີ ສູ່ກໍສູ່ແລ້ວ ແຕ່ວ່າມັນ ອັນນີ້ສູ່ ມັນບໍ່ແມ່ນໝິ່ນປະໝາດຜູ້ນັ້ນຜູ້ນີ້ຫຼືວ່າ ແບບວ່າສູ່ໄປຕາມຕຳລາທີ່ວ່າ ເຈົ້າ ຕາມ ຂ້ອຍຈະເວົ້າສູ່ຂວັນນັ້ນ ເວົ້າສູ່ຂວັນຫອຍເອົາ. ສູ່ຂວັນຫອຍກັບສູ່ຂວັນເຕົ່າຫັ້ນແລ້ວ. ເອົາດູ ເອົາດູ. ສູ່ຂວັນເຕົ່າກັບສູ່ຂວັນຫອຍ. ເອີ ສູ່ຂວັນເຕົ່າກັບສູ່ຂວັນຫອຍ. ແລ້ວບໍ່ໄດ້ເວົ້າວ່າດູຖູກຜູ້ຍິງແນວນັ້ນແນວນີ້ ແບບວ່າສູ່ໃຫ້ເຂົາຢູ່ດີມີແຮງໃຫ້ເຂົານັ້ນແຫຼະ ແລ້ວແບບວ່າ ອາຈານບໍ່ ເຈົ້າຮຽນມາຈາກອາຈານບໍ່? ຮຽນນະ ອາຈານກໍແມ່ນ ຕຳລາແມ່ນ ພວກຄົນເຖົ້າຄົນແກ່ ບາງເທື່ອໄປເລາະຕູບແຕ່ເຂົາຍັງນ້ອຍນີ້ ຟັງ. ຮຽນມາທາງເໜືອບໍ່ ຫຼືວ່າທາງໃດ? ທາງເໜືອກໍມີ ທາງໃຕ້ກໍມີ ແບບສົມກັນ. ຫຼືວ່າໄດ້ຍິນຜູ້ເຖົ້າເພິ່ນເລົ່າ ເພິ່ນເວົ້າມາແລ້ວໄປຮຽນນຳເພິ່ນບໍ່ ຫຼືວ່າມີຕຳລາຮຽນມາຢ່າງຄັກແນ່ນີ້? ຕຳລານະ. ຕຳລາມີບໍ່? ຄົນເຖົ້າເລົ່າສູ່ຟັງ. ເວົ້າງ່າຍໆກໍແບບນິທານປະລຳປະລານີ້ນະເນາະ. ເອີ ແບບນິທານນັ້ນຄືກັນ ແບບຂ້ອຍເລົ່ານິທານນັ້ນກໍແບບນິທານ ອັນເຂົາປູກບໍ່ພໍນາກໍຄົນເຖົ້າເລົ່າສູ່ຟັງ. ຂ້ອຍຮູ້ແລ້ວນະ ຈະເລົ່າສູ່ຟັງ. ເອີ ກັບນິທານອັນແບບປາບອກປາບູນີ້ນະ. ນິທານປາບູນີ້ກໍແມ່ນຄົນເຖົ້າເລົ່າສູ່ຟັງນີ້ກໍໄດ້. ລູກສິດເຈົ້າໄປໂທມາຫາບໍ່ ຢູ່ທາງ ທາງເໜືອບໍ່? ທາງເໜືອຫະ. ເຂົາບໍ່ຕິດຕໍ່ມາເລີຍ ແຕ່ກີ້ເຂົາເຫັນໂທມາຢູ່. ເຂົາຢ່າເລີຍ ເຂົາກໍນັ້ນແຫຼະ ລູກນັ້ນເຂົາເລີຍ ເຂົາມີລູກມີເມຍ. ລູກສິດລູກຫາຫຼາຍ ເວົ້າຫຼາຍແລ້ວຄໍແຫ້ງ ກິນແຕ່ນ້ຳ ພີ່ນ້ອງເອີຍ ອາຈານກໍໄດ້. ຍັງບໍ່ໄດ້ສູດຮອດຂວັນເຕົ່າຂວັນຫອຍຄັບ. ກິນນ້ຳກ່ອນ ຈັ່ງສູດ. ເອົາ ກິນ ກິນນ້ຳ. ບໍ່ເຫັນ ບໍ່ເຫັນຊ້ຳບັກກ້ວຍ. ບໍ່ເຫັນບໍ່? ປາດ ບົ່ມໄວ້ຫັ້ນໜູ. ຢ່ານະ. ຢູ່ໃສ? ຢູ່ຕູບຕົວນັ້ນພຸ້ນ. ບໍ່ແມ່ນ ບ່ອນອັນ ແນວມາຫາກ້ວຍເດ້. ໄປປືດເບິ່ງກົງເຟືອງນ້ອຍຫັ້ນເດ້ ບ່ອນກົກນັ້ນແຫຼະ. ເລີ່ມຫົວແລ້ວ ເລີ່ມຊິໄຫຼແລ້ວນີ້. ມັນໂຊນີ້ແຫຼະ ບໍ່ແມ່ນເວົ້ານີ້ລູກ. ຮະ? ວ່າໂຊນີ້ແຫຼະ ໄປຕະກີ້ນີ້ ຮູ້ສຳເລັດແມ່ນໄປບຸນ ແຕ່ຄາວຂ້ອຍຍັງນ້ອຍ ເຂົາອາຍຸ ແຕ່ຄາວອາຍຸ 10 ກວ່າປີ 11 12 ແລ້ວ ໄປບຸນນຳເພິ່ນ ໄປນຳປ້ານີ້ ເຂົາຕື່ນມາເຊົ້າມາ ເຂົາມີຕູບມີພາມເດ້ຕະກີ້ນະ. ມີ ບ້ານບຸນນະ. ເຈົ້າມີເລື່ອງແນວໃດແດ່ ແບບວ່າເຈົ້າຊິມາເລົ່າສູ່ຂ້ອຍຟັງມື້ນີ້ຫະ? ຢາກຟັງເລື່ອງນີ້ໄດ໋ ຢາກຟັງເລື່ອງ. ຂ້ອຍກໍບໍ່ຮູ້ແລ້ວ ແບບວ່າ ເລື່ອງທີ່ມັນເດັດໆນະເນາະ. ເລື່ອງທີ່ວ່າຂ້ອຍຍັງບໍ່ເຄີຍຟັງ ແບບບູຮານ ບູຮານ ແບບສູດນັ້ນສູດນີ້ ແບບເວົ້າກ່ຽວກັບນັ້ນນີ້ຫັ້ນນະ ເຮັດໃຫ້ຄົນຢາກຟັງນະ. ມີເລື່ອງໃດແດ່? ເລື່ອງ ມີແຕ່ເລື່ອງອັນ ເຂີຍໄທໃຕ້ໄພໄທເໜືອນະບໍ່? ເປັນຈັ່ງໃດບາດ? ເອົ້າ ເຂີຍໃຕ້ໄພເໜືອໃນຕຳລາ ບໍ່ແມ່ນເຂົາເລົ່າ ຖ້າເລົ່າສູ່ຟັງ. ບໍ່ໃຊ່ ບໍ່ສຸກ. ເອີ ມັນມີຫຼາຍ. ເຂີຍໃຕ້ໄພເໜືອ. ເອີ ຈັກໃຕ້ຢູ່ໃສບຸ ຈັກເໜືອຢູ່ໃສບຸ ເຂົາວ່າເຂີຍໃຕ້ໄພເໜືອ. ເຮັດໄດ້ບາດນີ້? ເອົາໄພເໜືອກ່ອນເນາະ ແມ່ຍ່າ ແມ່ຍ່າແຫຼະເອົາລູກໃພ້ມາເຮືອນເນາະ ໄດ້ລູກເຂີຍລູກຫຍັງແລ້ວກໍມື້ນັ້ນແຫຼະຢູ່ກຳ ເມຍໄດ້ຢູ່ກຳນະ. ພາກັນຢູ່ກຳຢູ່ນັ້ນແຫຼະ ຢູ່ໄຟຢູ່ອະໄລ ມື້ນັ້ນເປັນມື້ອອກກຳ. ອອກກຳຢູ່ ເຂົາຢູ່ຫຼາຍເດ້ ຢູ່ 20 30 ມື້ນະ. ມື້ນີ້ຊິອອກກຳແລ້ວ ຄົນກໍມາເລີຍ ມາງານກຳມາຫຍັງແລ້ວກໍມັດຄໍມັດແຂນເນາະ ຊິອອກກຳ. ມາແລ້ວໝໍພໍ່ເຖົ້າເລີຍຖວາຍ ນີ້ໄດ໋ ຈັກຊິຄືກັນບໍ່ຄືໂຕນີ້ ໝໍພໍ່ເຖົ້າເລີຍຖວາຍວ່າຊີ້ນະ ລູກເອີຍ ມື້ນີ້ຊິຢູ່ກຳຢູ່ໄຟແລ້ວ ບ່າກໍກິນເຫຼົ້າກິນຫຍັງສັງສັນ ກໍເວົ້າມ່ວນ ໝໍພໍ່ເລີຍເວົ້າ ຖວາຍວ່າ ໂຕຊິຮູ້ບໍ່ ບັນຫາທີ່ຖວາຍວ່າ ເດົ້າແດບໆ ນ້ຳໄຫຼມາແຮງ ນ້ຳເຊົາແຫ້ງ ມັນກໍເຊົາເດົ້າຊີ້ນະ ແມ່ນຫຍັງວະ ໃຫ້ໄປຫາມາ ຢູ່ໄຮ່ຢູ່ນາ ຢູ່ນຳຫ້ວຍມີຊີ້ນະ. ອັນນີ້ຕົວທີສອງ ເດົ້າໄປທົ່ວ ບໍ່ມີຜົວ ບໍ່ມີຜົວຍ່ຽວຟືດ ວ່າຊີ້ນະ ບໍ່ມີຜົວຍ່ຽວຍາກນະ ເດົ້າໄປທົ່ວ ບໍ່ມີຜົວຍ່ຽວຟືດ ວ່າຊີ້ນະ. ໃຫ້ໄປຕອກ ບອກໃຫ້ໝໍເຄີຍຕອກບໍ່ນະ. ບາງຄົນກໍຄິດກໍວ່າອັນດຽວແຫຼະ ວ່າແຕ່ຄິດວ່າແຕ່ປາກກະດໍແຫຼະ ໃຜກໍໄດ້ ແມ່ນແຫຼະ. ໝູ່ຜົວເມຍກໍຄິດແລ້ວ ໂອ້ ເຮົາຊິອອກກຳນີ້ ເພິ່ນຊິໃຫ້ເຮົາ ໃຫ້ລູກກັບລູກສາວລູກເຂີຍນອນນຳກັນນະ ມາມັນຄິດນະ ອັນນັ້ນແຫຼະ ຂອງເຈົ້າຫັ້ນແຫຼະ ວ່າຊີ້ນະ. ໂຕຢູ່ນ້ຳ ຢາແກ້ຍ່ຽວຟືດ ວ່າຊີ້ນະ. ເອົ້າ ໄປຫາ ບັດນີ້ນ້ອງສາວ ນ້ອງສາວບໍ່ມີຜົວ ບັດນີ້ຢ້ານຍ່ຽວຟືດນັ້ນນະມາ ຢາກໄປເຫັນຢາແກ້ຍ່ຽວຟືດເປັນແນວໃດ ວ່າຊີ້ນະ. ບັດນີ້ໝູ່ເມຍເລີຍຊີມໃສ່ ເຈົ້າກໍໄປ ໄປຫາຕຶກປູຕຶກປາ ເລືອກເອົາໂຕຄືຂອງເຈົ້ານັ້ນມາ ມາແບບວ່າສິ່ງທີ່ສົມມຸດຫັ້ນນະ ສົມມຸດໃຫ້ອັນຮູ້ວ່າຢາແກ້ຍ່ຽວຟືດນັ້ນນະ. ນີ້ກໍໄປແລ້ວເດ້ ໄປກໍໄປຕຶກປາ ຕຶກຢູ່ໃສກໍບໍ່ໄດ້ ຕຶກໂຕມັນຄືຂອງເພິ່ນນັ້ນນະ ຕຶກໄປຕຶກມາ ບາງເທື່ອໄດ້ປາຂາວກໍ ນ້ອງເມຍກໍຖາມ ພີ່ອ້າຍ ໃສປາ ເອົາຂຶ້ນມາທອດໂຕນັ້ນ ຢາແກ້ຍ່ຽວຟືດແມ່ນບໍ່? ຍັງບໍ່ແມ່ນ. ຕຶກໄປຕຶກມາ ຍັງບໍ່ແມ່ນ. ໄດ້ປາຂາວ ໄດ້ປາເຂັງ ກໍວ່າບໍ່ແມ່ນເທື່ອ ບໍ່ຄືຂອງ ຕຶກປານແດງເນາະ ພີ່ອ້າຍ ຈັ່ງຊີ້ນະ. ຕົວຢາແກ້ຍ່ຽວຟືດ ຢູ່ໃສຢາແກ້ຍ່ຽວຟືດ ຢູ່ໃສກໍຢ່າ ໄດ້ເຫັນ ເລີຍກໍຕຶກໄປ ເລີຍໄປຖືກປາໂຕນັ້ນແລ້ວ ໂຕມັນຄືຂອງພີ່ອ້າຍຫັ້ນນະ. ຕະກີ້ເຂົາບໍ່ເອີ້ນປາບູ ເຂົາເອີ້ນປາຫຍັງບໍ່ຮູ້ ແຕ່ຈະວ່າມາປາບູເລີຍ. ໄປແລ້ວພີ່ອ້າຍເພິ່ນອາຍ ກັບມາເຮືອນ ເລີຍເອົານ້ອງສາວ ປະໃຫ້ນ້ອງສາວກັບມາເຮືອນ. ໂອ້ຍ ຄ່ຳແລ້ວພີ່ອ້າຍເອີຍ ເອົາຂຶ້ນມາຖອນ ຖືກຖອນ ຢາກເຫັນເດ້ ຢາແກ້ຍ່ຽວຟືດວ່າຊີ້. ມັນກໍກຳມາ ກຳປາມາ ກຳມາ ພີ່ອ້າຍເພິ່ນອາຍເດ້ ກໍກຳເຂົ້າມາແລ້ວກໍມາໃຫ້ຄົນເຫັນ ຄົນຢູ່ເນາະ ແບບອັນມັດແຂນອອກກຳນະ. ບາງຄົນກໍ ບູ້ ບູ້ ມຶງນີ້ໄປກຳຂອງພີ່ອ້າຍນັ້ນນະ ແບບວ່າຂ້ອຍສົມມຸດນະ ແລ້ວຈະເອີ້ນວ່າປາບູ ເອື້ອຍແຮງຄັກ. ໂອ້ຍ ດ່າເດ້ ດ່າຜົວ ບັກຫ່າບັກຂວາງ ມຶງຊິເອົາມາຜູ້ດຽວກໍບໍ່ໄດ້ບໍ່ ເອົາມາແກ້ໃຫ້ພໍ່ເຖົ້າ ໃຫ້ພໍ່ເຖົ້າຮູ້ກໍພໍ ສ່ຳນັ້ນກໍພໍແລ້ວ ໃຫ້ພໍ່ເຖົ້າຮູ້. ແລ້ວກັບມາບາງຄົນກໍເອີ້ນບູ ບູ ບູ ປາບູ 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 ມາເທົ່າດຽວນີ້ແລ້ວ. ບັດນີ້ແຫຼະຜິດກັນແລ້ວ ດຶງມັນນອກ ບາງຄົນວ່າປາພີ່ອ້າຍ ອັນນີ້ບໍ່ແມ່ນຂອງພີ່ອ້າຍ ປາພີ່ອ້າຍ ຖຽງກັນນະ. ອັນຕາມເຂົາເລົ່າໄດ້ນີ້ນະ. ແລ້ວກໍມາແລ້ວກໍຂັງປາໄວ້ບັດນີ້ ຂັງປາໄວ້ແລ້ວກໍ ພໍດີພໍ່ລົງມາ ໄດ້ແລ້ວບໍ່ ອັນຢາແກ້ຍ່ຽວຟືດວ່າຊີ້ນະ. ອັນວ່າພໍ່ມາຖາມນະ ຊຸມໂຕຮູ້ແລ້ວບໍ່ ຢາແກ້ຍ່ຽວຟືດນັ້ນ? ກ່ອນຊິວ່າຖາມວ່າອັນນັ້ນມາ ອັນເດົ້າແດບໆ ນ້ຳໄຫຼມາແຮງນີ້ແມ່ນຫຍັງ? ນ້ຳບົກແຫ້ງມັນກໍເຊົາເດົ້ານີ້ແມ່ນຫຍັງ? ພວກລູກວ່າຫຍັງ? ຄິດບໍ່ອອກເລີຍ ບໍ່ອອກເຮົານະ. ນີ້ ເຈົ້າໄດ້ຊະ ນີ້ ເຈົ້າວ່າຫຍັງພໍ່ໃຫຍ່? ເອົ້າ ເດົ້າແດບໆ ນ້ຳໄຫຼມາແຮງ ນ້ຳບົກແຫ້ງມັນກໍເຊົາເດົ້າ. ໄມ້ເດົ້ານ້ຳຫັ້ນເດ້ ເວລານ້ຳໄຫຼມັນກໍເດົ້າແດບ ແດບ ແດບ ແດບຢູ່ຫັ້ນນະ. ບັດນີ້ນ້ຳແຫ້ງມັນກໍຢ່າແລ້ວບັດນີ້. ຕົວນັ້ນແຫຼະ ມັນບໍ່ແມ່ນ. ໂອ້ຍ ນີ້ ນ້ຳຢາ ໄຫຼ ນ້ຳເຊົາແຫ້ງມັນກໍຢ່າເດົ້າ. ນ້ຳບົກແຫ້ງມັນກໍເຊົາເດົ້າເດ້ນະ. ບິດໃຜກໍວ່າແຕ່ຂອງພີ່ອ້າຍຫັ້ນແຫຼະ ຈັ່ງວ່າຢາກໄປເຫັນ. ໂອ້ຍ ບັດນີ້ຕໍ່ມາອີກບັດນີ້ ເດົ້າໄປທົ່ວ ບໍ່ມີຜົວຍ່ຽວຟືດ. ເດົ້າໄປທົ່ວ ບໍ່ມີຜົວຍ່ຽວຍາກ ແມ່ນຫຍັງ? ຕົວໃດ? ເດົ້າໄປທົ່ວ ບໍ່ມີຜົວຍາກ ກໍຄິດບໍ່ອອກແລ້ວ. ຮູ້ບໍ່ເຈົ້າ? ຮູ້ບໍ່ເຈົ້າ ພໍ່ແພດ? ເດົ້າໄປທົ່ວນະ ບໍ່ມີຜົວຍ່ຽວຍາກນະ. ບໍ່ຮູ້ແລ້ວ. ນີ້ ມັນເຫັນຢູ່ໃສ ມັນເດົ້າຢູ່ຫັ້ນນະ ມື້ນີ້ນະ. ເຮົາສະເຫຼີຍຢູ່. ຮະ ເຄີຍໄດ້ຍິນຢູ່ບໍ່? ບໍ່ເຄີຍ. ແນ່ ເດົ້າໄປທົ່ວ ບໍ່ມີຜົວຍ່ຽວຟືດເລີຍ. ຢ່າສູ່ຄິດໃສ່ແຕ່ແນວບໍ່ດີ. ອັນນີ້ເຂົາເວົ້າເລີຍ ບົກປາແດກ ຢ່າຄິດໃສ່ແນວບໍ່ດີ ຮອກກິນປີຫີເມົາເຫຼົ້າ ມັນບໍ່ດີ ເຂົາວ່າ ມັນນັ້ນນະ ຢ່າໄປຄິດເຖິງຕົວນັ້ນ. ບາງຄົນວ່າຄິດແຕ່ແນວດຽວ ແລ້ວບໍ່ແມ່ນ. ອັນເດົ້າໄປທົ່ວ ບໍ່ມີຜົວຍ່ຽວຍາກນະ ແມ່ນນົກກະແດບເດົ້າຫັ້ນ ມັນບໍ່ໄດ້ມີຜົວເດ້ ນົກອັນນັ້ນມັນໄປຕົວດຽວ ໂຕນົກກະແດບເດົ້າແທ້ໆ. ນົກກຸກກຸກບໍ່? ບໍ່ແມ່ນ ມັນຢູ່ຕາມພະລານຫອກພະລານຫີນ ໄທເໜືອເຂົາ ເຂດເຂົາບໍ່ແກ້ວ ເຂົາມັກເອີ້ນນົກສີຫີນ. ມັນບິນໄປແລ້ວມັນຈັບ ມັນເດົາແດັບ ແດັບ ແດັບ ບິນໃສ່ຈັບຫັ້ນ ແດັບ ແດັບ ມັນກໍເດົາໄປທົ່ວແລ້ວ ມັນກໍບໍ່ມີຜົວອີກ ມັນຢູ່ຕົວດຽວ ມັນກໍຍ່ຽວຍາກແລ້ວ ນົກມັນບໍ່ຍ່ຽວຈັກເທື່ອ ເພິ່ນເວົ້ານະ ໄກ່ກໍບໍ່ຍ່ຽວຈັກເທື່ອອີກ ເນາະ. ເອີ. ອັນນີ້ກໍບາດໜຶ່ງ. ເອີ ບັດນີ້ວ່າມາຖາມ ໂຕຢູ່ນ້ຳ ຢາແກ້ຍ່ຽວຝືດນີ້ແມ່ນຫຍັງ ວ່າຊີ້ນະ ແລ້ວກໍຕອບແລ້ວເດ້ ຮູ້ແລ້ວບໍ່ລູກເອີຍ ໂຕຢູ່ນ້ຳ ຢາແກ້ຍ່ຽວຝືດນີ້ ກໍມຶງຫັ້ນແລ້ວຢູ່ນ້ຳ ມຶງລົງນ້ຳ ມຶງຕ້ອງ ຂໍໂທດຫຼາຍໆແລ້ວ ມຶງຕ້ອງຍ່ຽວຊີ້ນະ ບໍ່ແມ່ນໂທດແຕ່ມຶງ ງົວຄວາຍລົງນ້ຳມັນຕ້ອງຍ່ຽວ ອັນນັ້ນແຫຼະຢາແກ້ຍ່ຽວຝືດ ມຶງກິນເຫຼົ້າກິນເບຍຫຼາຍ ມຶງກິນໝາກໄມ້ໝາກຫຍັງຫຼາຍ ຕ້ອງຍ່ຽວຝືດ ວ່າຊີ້ນະ ອັນນັ້ນເຂົາວ່າ ຄັນບໍ່ເວົ້າບໍ່ໄດ້ຜົວ ບໍ່ເອົາຜົວຍ່ຽວຝືດ ຕຳລາມັນມາຊີ້ນະ. ຖ້າບໍ່ເອົາຜົວນີ້ຍ່ຽວຝືດອີ່ຫຼີບໍ່? ຈັກແລ້ວ ຖາມເຂົາເບິ່ງ. ແມ່ນບໍ່? ບໍ່ເອົາຜົວຍ່ຽວຝືດ ເຫັນເຂົາເຈົ້າຜູ້ສາວນ້ອຍຍ່ຽວຄືໂຈກໆແທ້. ອ້າວ ຍ່ຽວກໍບໍ່ຄືກັນໃດ໋ ຜູ້ນ້ອຍກັບຜູ້ໃຫຍ່ກໍ ຄັນແມ່ຮ້າງມັນໄປໜຶ່ງແລ້ວ ຜູ້ນ້ອຍມັນໄປຈີດຢູ່ເນາະ ເບິ່ງຊິ. ແມ່ຮ້າງນະມັນສະຫຼາດກວ່າດຽວແຫຼະ ມັນຜ່ານປະສົບການມາແຫຼະ. ສ່ວນຫຼາຍມັນມີແຕ່ແມ່ຮ້າງເນາະ ອັນພໍ່ຮ້າງນີ້ບໍ່ມີ. ພໍ່ຮ້າງບໍ່ມີສູດບໍ່? ພໍ່ຮ້າງຄືເຮົານີ້ ມັນບໍ່ແລ້ວ ມັນພໍ່ຮ້າງບໍ່ໄດ້ມີເດ້ ຫາຍາກ ພໍ່ຮ້າງ. ມີແຕ່ແມ່ຮ້າງເນາະ. ເອີ ມີແຕ່ພວກເມຍສົ່ງ. ພວກເມຍສົ່ງນີ້ສູດແບບໃດນະ ປະຕຸ? ສູດເປັນບໍ່? ເອີ ຈັກບໍ່? ມັນແບບວ່າເສຍເຄາະນະພວກນີ້ນະ. ແບບວ່າເສຍເຄາະນະ ເວົ້າສູ່ຟັງຢູ່ຫາ ເວົ້າແບບອັນພໍ່ຮ້າງຢູ່ ພໍ່ຮ້າງກໍຫຼາຍຢູ່ເດ້ ເມຍສົ່ງນີ້. ເອີ ສ່ວນຫຼາຍໜຶ່ງມາແຕ່ພວກເມຍສົ່ງ ສອງມາແຕ່ພວກເມຍສົ່ງ ອັນພໍ່ຮ້າງນີ້ບໍ່ມີ ມີແຕ່ ບໍ່ມີ ມີແຕ່ພວກເມຍສົ່ງນີ້ ເວົ້າຢູ່ຫາ ມັນບໍ່ດີອີ່ຫຼີບໍ່ ເມຍສົ່ງນະ ພໍ່ເຖົ້າ. ບໍ່ສົ່ງນີ້ມັນໂຕມັນເອງ ມັນເຮັດບໍ່ດີກໍເປັນໂຕມັນເອງເດີ ອັນນີ້ເດີ. ແມ່ນ ບໍ່ໄດ້ເວົ້າວ່າ ປຽບທຽບໃສ່ຜູ້ນັ້ນຜູ້ນີ້ ເວົ້າໃສ່ວ່າຜູ້ໃດຖືກເມຍສົ່ງ. ເອີ ບໍ່ໄດ້ຖືກເມຍສົ່ງກໍຢ່າ ແລ້ວບໍ່ໄປວ່າ ໂອ້ຍ ເຮົາກໍເມຍສົ່ງ ແຕ່ວ່າເຮົາ ອັນບໍ່ດີ ແລ້ວມັນໝໍຜູ້ຊາຍນີ້ມັນຫາດີໃສ່ໂຕຜູ້ດຽວ. ໃຫ້ເກັບໄປນອນຄິດເບິ່ງ ບໍ່ແມ່ນເດ້ ເວົ້າວ່າປຽບທຽບ ເວົ້າສູ່ກັນຟັງເນາະ. ເອີ ບໍ່ເວົ້າວ່າ ໂອ້ຍ ນີ້ແຫຼະມັນອອກໄປເນາະ ບໍ່ໝິ່ນປະໝາດເພິ່ນ ດູຖູກເພິ່ນນັ້ນ ຂ້ອຍກໍເມຍສົ່ງ ບໍ່ ກໍເມຍສົ່ງກໍຢ່າ. ເອີ ລອງເວົ້າເບິ່ງດູ. ແມ່ຮ້າງນີ້ມັນເປັນແນວ ພວກເມຍສົ່ງມັນເປັນແນວນີ້ ກໍວ່າມັນພວກສ້າງເລື່ອງສ້າງລາວ ພວກນີ້ນະ ພວກເມຍສົ່ງນີ້ນະ ມັນມັກຫາເຄາະຫາກຳ ແລ້ວມີເຄາະ ແລ້ວເຂົາມີຕຳລານີ້ ເຂົາວ່າໃຫ້ເສຍເຄາະ ເຂົາວ່ານະ ຕຳລາມັນມີໄມ້ດອກ ມີເຮັດຄືຮູບຂ້ອຍນີ້ນະ ມັນມີແຕ່ມີເຂົາໄລ່ເດ້ ບັກກຳ ບັກຂຽວ ບັກຍ່ຽວໃສ່ຜ້າ ບັກຂ້າເມຍກິນ ບັກລິນຫາຊູ້ ບັກສູ່ຫາຄວາມ ບັກຖາມຫາເຄາະ ບັກເລາະຫຼິ້ນສາວ ເອີ ບັກຈົ່ມຜົງຍາວ ບັກສາວບໍ່ມັກ ບັກລັກເງິນເມຍໄປເສຍຄ່າຫ້ອງ ແລ້ວກໍໄລ່ໄປເລີຍ. ສ້າງວ່າບາດ. ເອົ້າ ຂໍ ພວກຂໍ ຂໍເມຍບໍ່ໃຫ້ ລັກເອົາ. ເອີ ຂໍບໍ່ໄດ້ ໄດ້ລັກໄດ້ສຳບາຍ ລັກໄດ້ມີກຳໄລເດ້ ລັກເງິນເມຍນີ້ມັນບໍ່ໄດ້ຜິດ. ຝາກເງິນໄວ້ນຳເມຍ ຝາກ 20 ໃຫ້ 5000 ບັດຝາກໄວ້ນຳທະນາຄານ ຝາກໄວ້ 20 ໃຫ້ 20. ບັດມັນມີເຄາະໄດ້ບັດນີ້ ເອີ ບັດນີ້ມັນມີເຄາະໄດ້ບັດນີ້ ເຄາະທີໜຶ່ງ ເຂົາວ່າເຄາະຫຍັງ ເຄາະທີໜຶ່ງນີ້ ເຄາະທີໜຶ່ງນີ້ ເຄາະໂລກຫອນໄກ່ ເຮົາໄປຫຼິ້ນສາວ ມັນຕ້ອງມີໂລກຫອນໄກ່ ຕ້ອງເກີດຂຶ້ນໂລດ. ເຄາະທີໜຶ່ງມາ ເຄາະໂລກຫອນໄກ່ ເຄາະຊາຍນອນດຽວ ເຄາະຍ່ຽວໃສ່ຜ້າ ເຄາະຂ້າບໍ່ກິນ ຂ້າບໍ່ກິນແມ່ນໂຕໃດວະ ແມ່ນເຮົາຂ້າຂີ້ໂກ້ຄົນເຖົ້າຕະກີ້ນະ ເພິ່ນເລີຍເອົານ້ຳມັນແລ້ວມາທາຂອງເພິ່ນຫັ້ນນະ ໂຕນີ້ມັນຜິດ. ມັນເປັນໄດ້ຄືຜິດ? ໂຍ ຂ້າສັດຕັດຊີວິດຜິດເດ້ໂຕນີ້ ຂ້າແລ້ວເພິ່ນເອົານ້ຳມັນມາໃສ່ຂອງໂຕເອງ. ເອີ ເປັນຈັ່ງໃດ? ໂອ້ ມືເອົາໃສ່ໃຫ້ ເພິ່ນຢາກໃຫ້ມັນໃຫຍ່ຫັ້ນນະ ຄົນຂວາງວ່າຊັ້ນຊະ ໝໍມັນຂວາງ ເອີ ໂຕນີ້ເຄາະຂ້າບໍ່ກິນ ຂ້າແລ້ວເອົານ້ຳມັນມາທາຂອງໂຕເອງ. ຮ່າງທີໜຶ່ງແມ່ນຮ່າງຫອນໄກ່ເນາະ. ເອີ ຮ່າງທີສອງເດ້ຊະ? ບໍ່ ອັນນີ້ແມ່ນເຄາະ ເຄາະທີ່ວ່າເປັນໂລກເອດໂລກຫຍັງຫັ້ນນະ. ເຄາະທີໜຶ່ງແມ່ນເຄາະຫອນໄກ່. ເອີ ເຄາະທີໜຶ່ງແມ່ນເຄາະຜິດສິນແລ້ວ ທີ່ເຂົາວ່າສິນນະ. ເຄາະສອງເດ້ຊະ? ເຄາະສອງເປັນເຄາະໂລກໜອງໃນ ຫຼັງຈາກເປັນໜຶ່ງມາຈາກໂລກໜອງໃນ ເປັນຫຍັງເປັນໂລກໜອງໃນ? ເຄາະໂລກຫອນ ເຄາະໂລກໜອງໃນ ເຄາະໃສ່ໝາກບີ ເຄາະສີຫີເໝັນ ເຄາະກິນເຂົ້າເຢັນ ເຄາະເອັນຍ່ຽວຂາດ ເຄາະຕຸລວກຕຸເມຍ ໝູ່ນີ້ນະ ລັກເງິນເມຍໄປເສຍຫ້ອງອີກ. ເຄາະ ຕົວໄກ່ ຕົວໄກ່ລັກເງິນເມຍ ຂໍບໍ່ໄດ້ ລັກເອົາ. ເອີ ລັກເອົາ ມັນກຳໄລມີ ປັດໄປ. ໂຕນີ້ແມ່ນເຄາະໂລກໜອງໃນ. ຕໍ່ມາກໍ ຂໍ້ນີ້ ຂໍ້ສາມບາດນີ້. ເອີ ຂໍ້ສາມບໍ່? ຂໍ້ສາມນີ້ແມ່ນເຄາະສຸລາເດ້ບາດນີ້. ເຄາະສຸລາ. ເອີ ເຄາະດຶງມານີ້ ເຄາະກິນເຫຼົ້າເມົາ ເຄາະເດົາໄປທົ່ວ ເຄາະເດົາດົງຮູ ເຄາະຖູຮູດາກ ເຄາະຮາກໄປທົ່ວ ເຄາະລັກເງິນເມຍກໍໄປນອນນຳກະລີຫັ້ນນະ ມັນມີດອກເຄາະໂຕນີ້. ເອົາແລ້ວ ຍ້ອນເມົາເຫຼົ້າຫຼາຍແລ້ວ ມັນກໍເຮັດໄປແລ້ວ ຄົນເນາະເມົາເຫຼົ້ານີ້. ຄັນວ່າເລື່ອງເຫຼົ້າໂຕນີ້ມັນກິນດີກໍດີ ກິນບໍ່ດີກໍເອົາໂລດ ມີແຕ່ເຫຼົ້ານີ້ແຫຼະ ເປັນຫຍັງກໍເປັນຍ້ອນເຫຼົ້າກໍແມ່ນ ໃຈໃຫຍ່ກໍຍ້ອນ ເຄີຍບໍ່? ບາງເທື່ອນີ້ກໍເມົາເຫຼົ້າມາຫຍັງນີ້ກໍໂຢ ໄປລົງອັນນັ້ນເລີຍວ່ານີ້ ເຄາະກິນເຫຼົ້າແຮງ ເຄາະຄຸຍບໍ່ແຂງ ເຄາະແທງໄປທົ່ວເນາະ ເຄາະເດົາດົງຮູ ໄປຖູຮູດາກ ເຄາະຮາກໃສ່ບ່ອນ ໄປນອນນຳສາວນ້ອຍ ກັບບ້ານຕີລູກຕີເມຍໄປ ເຄາະໂຕນີ້. ຫຼັງຈາກມັນໄດ້ແຕ່ ຕົວສຸລາໝູ່ນີ້ນະ ລັກເງິນເມຍໄປໃຫ້ຜູ້ສາວນ້ອຍ. ເອີ ມາແລ້ວ ບໍ່ລັກເງິນເມຍໄປ ເສຍຄ່າຫ້ອງ ເສຍຄ່າກະລີວ່າຊັ້ນຊະ ແລ້ວກັບມາກໍດ່າລູກດ່າເມຍ. ໝູ່ສຸລາມັນໜັກເດ້. ຫຼັງຈາກນັ້ນເພິ່ນກໍຕິດເອດແລ້ວ. ມີເຄາະຫຍັງອີກບັດນີ້? ແລ້ວກໍມີເຄາະອັນສຽບບໍ່ໄວ້ບັດນີ້. ເອົ້າ ເຈົ້າເປັນເອດເປັນຫຍັງແລ້ວກໍ ຄຸຍນີ້ມັນ ໂອ້ຍ ຂໍໂທດ ມັນຕ້ອງສຽບບໍ່ໄວ້ແລ້ວ. ໜຶ່ງມານີ້ບັກສຽບບໍ່ໄວ້ ບັກຕາຍບໍ່ເນົ່າ ບັກເນົ່າບໍ່ເປັນແລ້ວບັດນີ້. ບັກຕາຍບໍ່ເນົ່າເນາະ ບັກເດົາຫີໝູ ບັກດູຫີຄວາຍ ບັກບາຍຫີມ້າ ບັກຂ້າຂົ່ມຂືນ. ໂຕນີ້ແຮງໜັກ ເຄາະໝູ່ນີ້ນະ. ເອົາແລ້ວ. ໝູ່ນີ້ກໍປັດໄປ ເຄາະຂ້າຂົ່ມຂືນນີ້. ຫຼັງຈາກນັ້ນແລ້ວກໍເບິດໂຕນີ້ນະ ເປັນໄປທາງໂຕເອີ້ນມຸສາ ມຸສາບໍ່. ຕໍ່ມາແລ້ວກາເມ ກາເມ ມຸສາກາເມ. ຕໍ່ມາແລ້ວບັດ ໝໍໂຕນີ້ແມ່ນໜັກສຸດ ໝໍນີ້ນະ. ຄືລົດຖັງນັ້ນເນາະ ຄັນນີ້ເນາະ. ໝໍກາເມບັດນີ້ ໜຶ່ງມາແລ້ວກໍ ຫຼັງຈາກເພິ່ນຄຸຍເພິ່ນນັ້ນແລ້ວ ຄຸຍເພິ່ນນັ້ນເປື່ອຍເປັນຫຍັງແລ້ວ ເພິ່ນກໍນອນຜິດບ່ອນແລ້ວບັດນີ້. ໂອ້ ຍ້ອນນີ້ແຫຼະ ຍ້ອນຄຸຍກູນີ້ແຫຼະ ກູຈຶ່ງນອນຜິດບ່ອນ ມັນນອນມັນຮ້ອນເດ້ ມັນເປົ່າໄປປະມານນັ້ນ. ໂອ້ ບັກຫ່າມຶງເອີຍ ກໍດ່າຕົວເອງແລ້ວ ດ່າຄຸຍ ບໍ່ແມ່ນຍ້ອນໃຈເດ້ ຍ້ອນນີ້ແຫຼະ ມຶງນີ້ເນາະ ເຄາະນອນຊັກວ່າວ ເຄາະຕ້າວຫົວນອນ ເຄາະຫຼອນເມຍເຂົາ ເຄາະເອົາເມຍທ່ານ ເຄາະຄ້ານນອນເວັນ ເຄາະເອັນຄຸຍແຂງ ເຄາະແທງໄປທົ່ວ ເຄາະຊົ່ວ ເຄາະຮ້າຍ ຕາຍຍ້ອນເຜົາຄົວ ຕາຍຍ້ອນຜົວເຂົາແຫຼະເນາະ ກູນີ້ເນາະ. ປັດໄປ ໂຕນີ້ເຄາະໂຕນີ້ ແລ້ວກໍເບິດ ປັດໄປແລ້ວກໍ ແລ້ວເຂົາຊິມາບອກດອກບັດນີ້ນະ. ມັນພວກເຄາະ ມັນບໍ່ແມ່ນ ມັນຕຳລາກໍມີອີ່ຫຼີໄດ໋ ແລ້ວກໍຊັ້ນຂ້ອຍເວົ້າບໍ່ເປັນ ເພິ່ນຂ້ອຍເວົ້າໄດ້ ແມ່ນບໍ່. ຫຼັງຈາກນັ້ນມາເພິ່ນກໍມາກໍ ເຈົ້າມັນມັກຮຽນຕຳລາປະເພດນີ້ເນາະ. ບໍ່ ຂ້ອຍພັດນີ້ເດ້ ແຕ່ຄາວ ແຕ່ນ້ອຍຂ້ອຍຕຳລາ ຂ້ອຍມັກ ພໍ່ຂ້ອຍພັດເປັນແນວນີ້ ພໍ່ຂ້ອຍເປັນຄົນມັກເສຍເຄາະ. ຂອນຫອຍເຕົ່ານະ ແບບໃດນະ? ຍັງບໍ່ໄດ້ຍິນຂອນຫອຍເຕົ່ານີ້. ໂຍ ມັນຍາວເດ້ ຍາວສ່ຳໃດນະ? ສ່ຳບໍ່ຫາງວ່າວ. ໂອ້ ຍາວເດ້ໂຕນັ້ນ ເນາະ. ເອົາ ລອງເວົ້າສູ່ເພິ່ນຟັງດູ. ເວົ້າຢູ່ ເວົ້າເອົາບົດ ເອົາແບບຫຍໍ້ໆ ເອົາແບບບ່ອນມັນສຳຄັນວ່າ ມັນເປັນ ແຕ່ເປັນ ມັນສູ່ຫຼິ້ນນະ ແບບວ່າສູ່ມ່ວນເດ້ ສູ່ອັນນີ້ແມ່ນວ່າບຸນເດ້ເນາະ ແຕ່ກີ້ນະຄົນ ມີງານບຸນງານຫຍັງໄປແບບວ່າ ເຊິ່ງຂີ້ດອກຂີ້ເຫຼົ້ານີ້ນະເນາະ. ເວົ້າຢູ່ຫະ ແບບບຸນບັ້ງຟອກບັ້ງໄຟບໍ່ ບຸນເດືອນຫົກບໍ່ ບຸນເດືອນສອງ ເດືອນສາມ ບຸນຫຍັງກໍໄດ້ນະເນາະ ບຸນປະຈຳບ້ານ ເດືອນສາມ ບໍ່ສູ່ເຮັດ ບຸນເດືອນຫົກ ບຸນບັ້ງໄຟເພິ່ນປຸກຕູບໄດ້ຕາມບ້ານນະ ແຕ່ກີ້ນະ ລົງຕູບແລ້ວຜູ້ສາວບ້ານນັ້ນບ້ານນີ້ມາແລ້ວກໍນັ່ງຕູບ ແລ້ວກໍຕື່ນເຊົ້າມາກໍຕຶກແຫ ເຮັດເປັນວ່າງົມແຫງົມຫຍັງໄປ ແລ້ວກໍບັດເຈົ້າຊິເມືອບ້ານນັ້ນບ້ານນີ້ ເພິ່ນກໍສູ່ຂວັນ ບັດນີ້ໃຫ້ມາມັດຄໍມັດແຂນໃຫ້ເຈົ້າເດີ ວ່າຊີ້ນະ. ເວົ້າຢູ່ຫາພໍ່ເຖົ້າ ເວົ້າຢູ່ຫາ ສູດຂວັນເຕົ່ານະ ເຂົາກໍສີກັນກັບເຮົາ. ສີ ມື້ນີ້ມື້ສັນ ວັນດີ ມື້ສີ ອະໂມຕະໂຊກ ໂຕກອັນນີ້ແມ່ນໂຕກໄມ້ຈັນບໍ? ອັນດຽວກັນ ອັນດຽວກັນ ອັນດຽວກັນ. ເອົາແລ້ວ ມັນກະອະນິດຈັງອະນັດຕາ ສິ່ງແນ່ນອນເປັນສິ່ງທີ່ບໍ່ແນ່ນອນແນ່ນີ້. ອ້າວ ເຂົາເອົາຕົວນັ້ນມາໃສ່ກັບຕົວນີ້ ມັນເປັນອັນໄປເລີຍ ໄປເລີຍເນາະ. ເຂົາກໍຈົບແລ້ວ ເຂົາກໍ ສີ ມື້ນີ້ແມ່ນມື້ດີ ມື້ນີ້ແມ່ນມື້ໂຊກ ໂຕກອັນນີ້ກໍແມ່ນໂຕກໄມ້ຈັນ ເຂົາກໍເວົ້າຢູ່ໃນຂັນ ອັນນີ້ແມ່ນຂັນໄມ້ໄຜ່ ໄກ່ໂຕນີ້ແມ່ນໄກ່ແມ່ຍອງ ຕອງໃບນີ້ແມ່ນຕອງກ້ວຍຕີບ ອັນນີ້ ມື້ນີ້ແຫຼະຄວາຍຊິເຂົ້າລັກໜີບ ປາຄໍ່ຊິເຂົ້າຮູ ກະປູຊິອອກກິນນ້ຳ ປາເຂັງຊິຖືພາ ປາຂາວນາຊິຂຶ້ນໄຊ ວ່າມາເຢີຂວັນເອີຍ ມາເຢີ ກໍມາເຢີ ແລ້ວກໍຮ້ອງເລີຍ ມາເຢີຂວັນເອີຍ ແລ້ວກໍມາຕັ້ງນະໂມເລີຍ ໂອມນະໂມ ຕັດງັດ ຈັບແບນສັດໃສ່ຫີ ຕຳຜັກຊີໃສ່ປີກ້ວຍງາວ ຈັບແບນລາວໃສ່ຫີຜູ້ສາວ ແລ້ວເວລາເພິ່ນຊິເອົາກັນເດ້ເນາະ ຜົວເມຍເອົາກັນ ຈັບແບນລາວໃສ່ຫີຜູ້ສາວ ໃຫ້ໜ້າເຈົ້າເຫຼື້ອມປານຫອນໄຂ່ ໃຫ້ບ່າໄຫຼ່ເຈົ້າແດງປານຫອນໄກ່ຈຸກ ໃຫ້ຫີມອຍຍຸກຄືແຜງໝູປ່າ ຈັບບ່າໄຫຼ່ເຈົ້າຢ່າຮ້ອງ ຈັບທ້ອງນ້ອຍເຈົ້າຄ່ອຍນອນລົງ ແລ້ວນີ້ ເຈົ້າຢ່າເຮັດລົງຈົງແລງເຈັງ ຄືຫີນຖືກແຫ້ວ ບາດວ່າຜົວເຈົ້າເຮັດແລ້ວໆ ໃຫ້ໜ້າເຈົ້າກ້ຽງ ຊຳມາລວຍ ມາລວຍ ວ່າມາເຢີ ວ່າມາເຢີຂວັນເອີຍ ກໍມາເຢີ ກໍມາເຢີຂວັນເອີຍ ວ່າມາເຢີຂວັນເອີຍ ເຈົ້າຈະໄດ້ໄປຫຼິ້ນງົວແມ່ລາຍ ເຈົ້າ ຕົວນີ້ກໍເປັນຄືຢູ່ຕິ ເຈົ້າຈະໄດ້ໄປຫຼິ້ນນຳງົວແມ່ລາຍ ເຈົ້າຈະໄດ້ໄປຫຼິ້ນນຳຄວາຍແມ່ຕູ້ ເຈົ້າຈະໄດ້ໄປຫຼິ້ນນຳຊູ້ດົກຍາງ ເຈົ້າຈະໄດ້ໄປຫຼິ້ນນຳນາງດົກຈອກ ເຈົ້າຈະໄດ້ໄປຫຼິ້ນນຳດອກນາລີ ເຈົ້າຈະໄດ້ໄປຫຼິ້ນນຳຜີປ່າຊ້າ ຝົນຕົກເຈົ້າຢ່າດົງໄປໜ້າ ຟ້າຮ່ຳຮ້ອງເຈົ້າຢ່າດົງໄປໄກ ຝົນຕົກລິນເຈົ້າຢ່າປາກ ຜົວຕອກດາກເຈົ້າຢ່າຕີງ ວ່ານີ້ນະ ມັນນະ ຕົວນີ້ມັນຜົວຕອກດາກເດ້ ມັນເອົາຜົວເປັນວ່າບອກຜົວເມຍກໍຖືກັນເນາະ ບໍ່ວ່າອະທິບາຍເນາະ ເລົ່າໄປເລີຍເນາະ. ແມ່ນ. ແມ່ນວ່າຄິດເອົາເອງເດີ ຜົວຕອກດາກເຈົ້າຢ່າຕີງ ມາເຢີຂວັນເອີຍ ກໍມາອີກ ມາເຢີຂວັນເອີຍເນາະ ຂວັນເອີຍ ມາຮອດໄຮ່ເຈົ້າຢ່າຊົນປາຄາ ມາຮອດນາເຈົ້າຢ່າຊົນປາເຂົ້າ ມາຮອດເລົ້າເຈົ້າຢ່າໄປລີ້ຊ່ອນປ້ອນຕົວ ມາກິນເຂົ້າຢູ່ພາ ມາກິນປາຢູ່ຕົກ ແລ້ວເດ້ ນ້ຳພຽງບົກໃຫ້ເຈົ້າຂໍພຽງຍັງ ນ້ຳພຽງພັງໃຫ້ເຈົ້າຂໍພຽງລອຍ ຮອດຈອມດອຍໃຫ້ເຈົ້າເອົາໄມ້ກາດຂົວ ເຂົ້າມາບ້ານເຂົ້າມາເຢີຂວັນເອີຍ ເຈົ້າຂ້າມນ້ຳໃຫ້ຜົວຈູງແຂນນາງ ມັນມີຜົວເດ້ ເຈົ້າຂ້າມທາງມີຜູ້ຈູງແຂນຫຼ້າ ນອນງາບຂາຜົວໂຕຄານໂກຍຂຶ້ນຂີ່ ເປັນຜົວກັບເມຍໄດ້ນີ້ ມັນບໍ່ໄດ້ເວົ້າຜູ້ນັ້ນຜູ້ນີ້ເຮັດກັນໄດ້ ນອນງາບຂາໃຫ້ຜົວ ແນວມັນແຫຼະນະ ເວົ້າທຳມະຊາດດອກນະ ນອນງາບຂາໃຫ້ຜົວໂຕຄານໂກຍຂຶ້ນຂີ່ ສອງມືຕີຍັດໃສ່ຢູ່ໃຕ້ສະບື ບັກອຶຄືປົດລົງຢາຊາ ປານໄດ້ຂຶ້ນຊັ້ນຟ້າສະຫວັນຫ້ອງປອງພົມ ຄົນໃນໜ້າກົມໆ ສະເບີນັ່ງໂດຍໄຄ ເຂົາວ່າຄົນຫີໃຫຍ່ ຫີສວດ ຫີຕຸນ ຄັນວ່າຫີບູຄູນແກ້ມໂກນໂຈກຫົວ ກໍຈະໄດ້ຊູເອົາຄວັນນະ. ຮີບໍ່ຄູນຮີໂກນຈົກອອກ ເຈົ້າຢ່າໄດ້ໄປຫຼິ້ນນຳຊູ້ຕ່າງແດນ ເຈົ້າຢ່າໄດ້ໄປຫຼິ້ນນຳແຟນຕ່າງບ້ານ ແລະ ເຈົ້າໄປວຽນຫົວລ້ານປົດໝວກກໍໃຫ້ຄືນມາ ເຈົ້າຢ່າໄດ້ເອົາ ຜປລ ເຈົ້າຢ່າໄດ້ເອົາຜົວໄປເລື້ອຍ ແລ້ວບັດນີ້ກໍເວົ້າໄປແລ້ວ ເຈົ້າຢ່າໄດ້ໄປນອນເຮືອນຊູດິນ ກິນໄມ້ທູ ນັ້ນແມ່ນຄົນຫວຽດຄົນຈີນ ມານອນເຮືອນມີເສົາ ມີແຄນເປົ່າ ກິນເຂົ້າໜຽວຈ້ຳປາແດກ ວ່າມາເຢີຄົນເອີຍ ມາເຢີຄົນເອີຍເນາະ ກໍມາເຢີຄົນເອີຍ ມາຢູ່ເຮືອນມີເສົາ ມີແຄນເປົ່າ ກິນເຂົ້າໜຽວຈ້ຳປາແດກ ແລ້ວຊູຈັ່ງໃດນີ້ ມາກິນແກງເຫັດລະໂງກ ອອກໃໝ່ພວມຈູມ ມາເປີດເບິ່ງຝຣັ່ງປົດບອກເຫຼັກ ມາກິນ ມາເຂົ້າພັນສາ ມາເຂົ້າ 8 ອອກ 11 ວ່າມາເຢີກັນເອີຍ ມາຮຽນຄາຖາຜູ້ບ່າວມັກ ແລ້ວກໍມັນມາ ໝໍພອນກໍຈະຈົມເມົາເດ້ ມາແລ້ວກໍສູດເອົາເດີ ຄາຖາຜູ້ບ່າວມັກ ຂໍ້ທີ 1 ກໍວ່າ ອົມເລລາພະຍາດອກໄມ້ ບ່າວເຫັນບ່າວໄຫ້ ບ່າວໄດ້ບ່າວມັກ ມັກທັງອ່ອນທັງແກ່ ມັກທັງພໍ່ແມ່ຜູ້ບ່າວ ອົມກະເທາະງໍໄມ້ ບ່າວໄຫ້ຫາກູ ໃຫ້ຜົວໃຫ້ຫາມັນ. ຂໍ້ທີ 2 ເຮັດບົດກະດ້າງ ເກີດຢູ່ຄອນແດງ ຍາມມື້ແລງໃຫ້ຜູ້ບ່າວມາລຳກູເດີ ຍາມມື້ຄ່ຳໃຫ້ຜູ້ບ່າວມາຄອຍກູເດີ ໃຫ້ເຂົານຳຮອຍມາຮອດຫ້ອງ ໃຫ້ເຂົາມາຕ້ອງຂອງພິກຜັກຮັກສາ ໃຫ້ເຂົາມາຂັບລົດຕັງລົດຊາຂອງກູນີ້ແນ່ ວ່າມາເຢີຄົນເອີຍ. ມາແລ້ວກໍມາຢູ່ເຮືອນຢູ່ຊານ ມາເຢີຄົນເອີຍ ເໝັນຕົດໃຫ້ເຂົາຫຍັບໜີ ເໝັນຮີໃຫ້ເຂົາຫຍັບເຂົ້າເດ້ ບັດນີ້ນະ. ອັນນີ້ແລ້ວຄົນມັນນະ ຄົນມັນ ເໝັນຕົດໃຫ້ຫຍັບໜີ ເໝັນຮີໃຫ້ຫຍັບເຂົ້າ ແລ້ວວ່າ ວ່າເຢີຄົນເອີຍ ເມື່ອຍຊິຮີດີ ຄົນເມື່ອຍຮູ້ທ້ອງ ເມື່ອຍຊິຮີດີ ຄົນເມື່ອຍຮູ້ທ້ອງ ເມື່ອຍຊິດີ ສາທຸ ເມື່ອຍເຮັດວຽກ ເມື່ອຍດີ ເມື່ອຍສີ ເມື່ອຍອອນຊອນ. ເມື່ອຍສີ ເມື່ອຍອອນຊອນກໍແມ່ນ ເມື່ອຍຊິຮີດີ ຄົນເມື່ອຍຮູ້ທ້ອງນະ ເພິ່ນເວົ້າວ່າ ອັນນັ້ນເພິ່ນຈະເວົ້ານະ ພີ່ຈັງເນຍ ຂຸດດິນສີໄຟຟັນໄມ້ໄງ່ຂອນ ເຂົາວ່າເມື່ອຍວ່າຊີ້ນະ ເມື່ອຍສີດີ ຄົນຮູ້ທ້ອງ. ຈົບແລ້ວ ອັນວ່າສູດຫອຍສູດເຕົ່ານີ້ເນາະ. ເຮົາກໍເພີ່ມໃຫ້ເດ້ ເມື່ອຍອີ່ດີ ເມື່ອຍອອນຊອນເດ້ ເຮົາເພີ່ມໃຫ້ເຈົ້າ ເມື່ອຍສີ ເມື່ອຍອອນຊອນ ຕອນຈົບ. ຕອນຈົບກໍແມ່ນແລ້ວ ເມື່ອຍສີດີ ຄົນເມື່ອຍຮູ້ທ້ອງ ເມື່ອຍຂຶ້ນມີ ເມື່ອຍອອນຊອນ. ເມື່ອຍສີ ເມື່ອຍອອນຊອນກໍແມ່ນແລ້ວ. ບາດຕອນຈົບເດ້. ຂຸດດິນ ຂຸດ ປານກໍໃຫ້ ປານຂະໜາດເມື່ອຍແທ້ໃດ ສີໄປເຊົາແທ້ໃດ. ມັນມີໄດ້ຕົວນີ້ ເພິ່ນເວົ້າຂອງເພິ່ນໄດ້ນີ້ ໜຶ່ງມານີ້ ສີຮີ ສີໄຟ ຂຸດດິນຟັນໄມ້ນີ້ເມື່ອຍ ເພິ່ນເວົ້ານະ. ມັນຫາກເມື່ອຍຕ່າງກັນເນາະ. ເມື່ອຍຕ່າງກັນ ເມື່ອຍ ເມື່ອຍແນວອື່ນ ບັດເມື່ອຍອັນນັ້ນເດ້ ຄັນເມື່ອຍສີຮີມັນບໍ່ເປັນຫຍັງອັນນີ້ນະ. ເມື່ອຍອອນຊອນເນາະ. ເມື່ອຍອອນຊອນ ແລ້ວກໍດີກວ່າເມື່ອຍຮູ້ທ້ອງ ເມື່ອຍຮູ້ທ້ອງນີ້ ໂອ້ ມັນອ່ອນເພຍເດ້ຄົນນັ້ນ. ຫາກບໍ່ ຫາກຖ້າເຮົາກໍບໍ່ເຮັດດອກ ຢູ່ອົດເອົາເນາະ ກໍຢາກເຮັດ. ເມື່ອຍອອນຊອນ ກັບເມື່ອຍອີ່ດີນີ້ ເອົາຕົວໃດພໍ່ແພດ? ເມື່ອຍອີ່ຫຼີນະ ຂຸດດິນຟັນໄມ້. ເອົາ ຂຸດດິນເດືອນ 4 ເດືອນ 5 ນີ້ ຮ້ອນແດດແຫ້ງເພຍໆນີ້ ເຫື່ອຍ້ອຍແຍະໆນີ້ ເອົາເມື່ອຍອອນຊອນໄດ້ຄັນນີ້ເນາະ. ຖ້າເຮົາວ່າກໍໄດ້ ບ່າວແອນເອົາເມື່ອຍອອນຊອນບໍ່ ບ່າວແອນນີ້ເອົາເມື່ອຍອີ່ຫຼີ. ເອົາເບິດສອງ ເອົາເບິດສອງ. ເມື່ອຍເອເລ່ ເມື່ອຍເອເລ່ບໍ່ ເມື່ອຍເອເລ່ ຊ່ວງຊິອັນນັ້ນແທ້. ມີຫຍັງຊິຖາມລາວບັດນີ້? ໄປຝາກໄປທາງຜູ້ຢູ່ໃຕ້ແລ້ວ ມາເບິ່ງພໍ່ເບິ່ງແມ່ແດ່ກວ່າ ລູກເອີຍ ບໍ່ເຫັນຮອດຄລິບພໍ່ ບໍ່ມີໂທລະສັບຫຍັງເລີຍ ມີແຕ່ໂທລະສັບອັນນັ້ນແລ້ວ ໂທລະສັບບໍ່ໄດ້ສຳປອງ. ລູກຍັງບໍ່ໄດ້ຕິດຕໍ່ມາຈັກຄົນເນາະ ດຽວນີ້ເນາະ. ໄປແລ້ວ ບໍ່ໄດ້ຕິດຕໍ່ມາແລ້ວ ຂ້ອຍກໍບໍ່ຮູ້ເຂົາເດ້. ເມືອກ່ອນເດີ. ໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງ ພີ່ນ້ອງເອີຍ ມາເວົ້ານົວຫົວມ່ວນນຳທາງພໍ່ຕູ້ຈັນ ທາງພໍ່ຕູ້ສີເມືອງເພິ່ນ ພີ່ນ້ອງເອີຍ. ກໍຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນຫັ້ນແຫຼະ ທີ່ເຂົ້າມາເບິ່ງມາຊົມ ແລ້ວກໍມາຕິດຕາມ. ສຳລັບຄລິບນີ້ເນາະ ບໍ່ມີຫຍັງ ຂອບອົກຂອບໃຈນຳ FC ສູ່ຄູ່ສູ່ຄົນ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ພໍ້ກັນໃໝ່ໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ ທາງບ່າວກຳໄພຈະຂໍໂຕກັບເມືອທາງບ້ານເຮືອນສາກ່ອນ ໄວ້ພໍ້ກັນໃໝ່ໃນຄລິບຕໍ່ໄປ. ສະບາຍດີ.